should have pressed make up room. Did you press it? Mm-mm. I'm pretty sure that they will. Oh, before we go somewhere, I have to take out some stuff first anyway. 518. 313, there's two more. ໝ່ອງນັ້ນກໍໄດ້. That corner is fine. Yeah. The small one? Good morning. ຕອນນີ້ຫາກະ 6 ໂມງເຄິ່ງ. ຮູ້ສຶກວ່ານີ້ຈະເປັນຄັ້ງແລກທີ່ຕື່ນແຕ່ເຊົ້າ ແລ້ວກໍລົງມາກິນເຂົ້າແຕ່ເຊົ້າ. ມື້ນີ້ຫັ້ນຈະເດີນທາງແຕ່ເຊົ້າ. ບອກຄົນຂັບລົດເອົາໄວ້ວ່າ 8 ໂມງເຊົ້າໃຫ້ໄດ້ອອກຈາກນີ້ ເພາະວ່າເຂົ້າໃຈຜິດໜ້ອຍໜຶ່ງຫັ້ນນະ. ອັນທີແລກຫັ້ນຄິດວ່າຊິກະໄປໃຫ້ທັນໄປ reunion ກັບໝູ່. ຕອນລົມກັນຫັ້ນນຶກວ່າເປັນວັນທີ 27 ເນາະ. ເມື່ອວານນີ້ໝູ່ໂທມາວ່າຮອດໃສແລ້ວ ຊິຮອດທ່າແຂກແລ້ວບໍ? ຍັງຢູ່ວຽງຈັນຢູ່. ອັນບອກໝູ່ວ່າ ເອົ້າ ຊິກັບຕອນ 8 ໂມງ ໄປຮອດພຸ້ນກໍຕອນບ່າຍໆ ກໍຍັງໄປທັນງານຢູ່ ງານລ້ຽງລຸ້ນຫັ້ນນະ. ໝູ່ວ່າ ອັນງານລ້ຽງລຸ້ນຫັ້ນມື້ນີ້ໄດ໋ ບໍ່ໄດ້ແມ່ນມື້ອື່ນໄດ໋ວ່າ. ເຮົາກໍເລີຍພາດງານລ້ຽງລຸ້ນ. ແຕ່ຕື່ນແຕ່ເຊົ້າກໍເລີຍມີເວລາໄດ້ມາແວະກິນເຂົ້າເຊົ້າກ່ອນອອກເດີນທາງ. ນີ້ນະ ທຶງກັບນ້ຳອ້ອຍນີ້ນະ ຄັກຂະໜາດ. ມະເຍາະແລ້ວກໍນ້ຳອ້ອຍ. ໂອ້ ບໍ່ແມ່ນນ້ຳອ້ອຍເນາະ ນ້ຳເຜິ້ງ. Beef steak. You go ahead. Beef steak. ເປັນຫຍັງຄືຍາດກັນເນາະ ບໍ່ເຂົ້າໃຈ. ແບບວ່າບໍ່ເບິ່ງເລີຍ ເຮົາຢືນຢູ່ທາງໜ້າ. ງົງ ງົງ ງົງ. ໜຶ້ງມັນ. ເອົາຈານນ້ອຍຫຼືຈານໃຫຍ່ດີ? ໜຶ້ງໝາກອຶ ໜຶ້ງມັນ. ຟ້າວໄປໃສຢ້ານບໍ່ທັນເບາະ? ແກງຂຽວຫວານ. ຢາກກິນມະເຂືອ ຊິເອົາແຕ່ມະເຂືອນະ ກິນແຕ່ແກງຂຽວຫວານ ກິນກັບເສັ້ນແຊບຂະໜາດນັ້ນ. ເອົາເຂົ້າໜ້ອຍໜຶ່ງຊະ ໄປກິນທີ່ດອກກໍບໍ່ແຊບເລີຍ. ມີເວລາຫຼາຍຢູ່ ຄ່ອຍໆກິນ ເອົາຈານນ້ອຍ ແນວລະຕອນສອງຕອນ ຈັ່ງໄດ້ຊິມຫຼາຍອັນ. ມີໜຶ້ງມັນຕອນໜຶ່ງ ໜຶ້ງໝາກອຶ ແກງແດງ ແກງຂຽວຫວານ ແລ້ວກະເຂົ້າບ່ວງໜຶ່ງ. ສະບາຍດີ. Honey is good with what? Just toast. That's too sweet. I don't wanna put sweet on top of sweet. So it would just be toast. I put it through one more time because it's not. ປິດຝາບໍ່? ຊິປິດໃຫ້ ບາງຄົນເຂົາບໍ່ຮູ້ແນວປິດເນາະ. ອັນນີ້ກໍເຂົ້າຕົ້ມຄືກັນ. ຮອບສອງ ເຂົ້າປຽກ ແລ້ວກະມາຫຍິບມາຫຍັບແນວລະຢ່າງສອງຢ່າງ ແນວລະຊິ້ນສອງຊິ້ນ. ຮອບທີສາມ ຈົບດ້ວຍສະຫຼັດ. ອາດຈະຈົບຫຼືບໍ່ຈົບ ຍັງບໍ່ທັນໄດ້ກິນໝາກໄມ້ເທື່ອ. ອາດຈະຈົບທີ່ໝາກໄມ້.ຕອນນີ້ກໍກຳລັງເດີນທາງກັບເນາະ, ອອກຈາກໂຮງແຮມຫັ້ນປະມານ 8 ໂມງເຄິ່ງ. ທີ່ຈິງໃຫ້ນ້ອງລາວມາຮັບຕອນ 8 ໂມງເນາະ, ແຕ່ລາວກໍແຊັດມາບອກວ່າ ຊ້າໜ້ອຍໜຶ່ງເດີເອື້ອຍ ນ້ອງກຳລັງອອກໄປ. ຊຶ່ງເຮົາກໍກຳລັງກິນເຂົ້າຢູ່ພໍດີ ກໍເລີຍມີເວລາຖົມເຖໃນການກິນເຂົ້າເຊົ້າເນາະ. ນັ່ງກິນປາບັກດົນໆ ພວກເຈົ້າເອີຍ, ກິນແນວລະເລັກແນວລະໜ້ອຍ. ມາຮອດນີ້ແລ້ວກະອົດບໍ່ໄດ້ເດ້ ອົດບໍ່ໄດ້ ຕ້ອງໄດ້ຖ່າຍທຳໃຫ້ເບິ່ງ, ຢາກໃຫ້ເບິ່ງທຳມະຊາດຫັ້ນນະ. ຊ່ວງນີ້ເປັນຊ່ວງເຂົາເຈົ້າກຳລັງດຳນາເນາະ, ບາງໝ່ອງກະດຳນາແລ້ວ ແລ້ວມັນກະເລີຍຂຽວງາມ. ຄັນໜ້າຝົນ ເດີນທາງໜ້າຝົນນີ້ກະ ຖະໜົນຫົນທາງຫັ້ນນະ ກະຊິຂຽວຈັ່ງຊີ້ແຫຼະ, ທຳມະຊາດກະງາມ ແລ້ວກະຢາກໃຫ້ເບິ່ງຕາມແຄມທາງກະຈະມີຕູບຂາຍຂອງ. ບ້ານໝ່ອງນີ້ນີ້ ເຂົາຈະເຮັດແບບເປັນປາເນາະ, ປາແຫ້ງ ສົ້ມປາ ອີ່ຫຍັງພວກປາໆນີ້ແຫຼະ. ກ່ອນໜ້ານີ້ນີ້ ຂາກັບຫັ້ນນະ ຈະຊື້ສົ້ມປາເມືອກິນຕະຫຼອດເດ້, ຊື້ປະມານເທື່ອສອງເທື່ອ ຫຼືວ່າສາມເທື່ອນີ້ແຫຼະ ຈື່ບໍ່ໄດ້. ແຕ່ຊ່ວງຫຼັງໆນີ້ໂຈະ ບໍ່ໄດ້ກິນແລ້ວ ເພາະວ່າສູ້ຄວາມນົວບໍ່ໄຫວ. ທີ່ຈິງແຊບໃດ໋, ບາງຮ້ານກໍແຊບ, ແຕ່ຮ້ານທີ່ເຮົາຊື້ຕະຫຼອດຫັ້ນນະ ຕອນແລກໆນະກໍແຊບດີ, ແບບກິນໄປກິນມາໂລດເຄັມເຂົ້າ ເຄັມເຂົ້າ ນົວເຂົ້າ ນົວເຂົ້າ ກໍເລີຍ ດຽວນີ້ກໍເລີຍເລີກ ກໍເລີຍບໍ່ໄດ້ກິນ. ເບິ່ງແມ້ແຄມທາງຫັ້ນນະ ເຮົາເລາະເມືອທາງ ບາງຊ່ວງບາງຕອນກໍຈະເປັນແບບນ້ຳຂອງຫັ້ນນະ ແຄມນ້ຳຫັ້ນນະ ມັນໂລດງາມ ກໍເລີຍອົດບໍ່ໄດ້ ຢາກຖ່າຍທຳມາໃຫ້ເບິ່ງ. ດຽວນີ້ຫັ້ນນະ ຈະມີການກໍ່ສ້າງໄປຕະຫຼອດທາງເລີຍໃດ໋, ຈະມີການກໍ່ສ້າງແບບປຸກເຮືອນ ປຸກຊານ ປຸກຕູບຂາຍຂອງ ຮ້ານນັ້ນຮ້ານນີ້ ແລ້ວກະປ້ຳນ້ຳມັນເນາະ, ບໍ່ຕ້ອງຢ້ານວ່າຊິແບບ ມັນຊິແບບເປັນຕາຢ້ານຫັ້ນນະ. ມັນຈະບໍ່ມີແບບເປັນບ້ານຮ້າງ ຫຼືອີ່ຫຍັງນີ້ ຈະບໍ່ມີດອກ. ຈະຖິ້ງຊ່ວງໜ້ອຍໜຶ່ງ ກໍຈະແບບເປັນປ່າໜ້ອຍໜຶ່ງເນາະ, ເປັນໄຮ່ເປັນນາ, ແຕ່ສ່ວນຫຼາຍກໍຈະເປັນຮ້ານຄ້າຮ້ານຂາຍ ເຮືອນຄົນຕາມແຄມທາງນີ້. ດຽວນີ້ນີ້ເປັນບ້ານ ເປັນເຮືອນ ເປັນອັນນັ້ນເບິດແລ້ວເນາະ. ບາງບ້ານທີ່ແບບເຄີຍຢູ່ທາງໃນ ທາງໃນຫັ້ນນະ ເພິ່ນກໍຍ້າຍອອກມາຢູ່ທາງນອກໄດ້, ດຽວນີ້ຢູ່ຕາມແຄມທາງ. ປົກກະຕິແລ້ວກໍບໍ່ຄ່ອຍໄດ້ລົມກັບນ້ອງຄົນຂັບລົດເນາະ, ເຮົາແບບບໍ່ຢາກລົບກວນສະມາທິລາວຂັບລົດຫັ້ນນະ ເວລາລາວຂັບລົດຫັ້ນນະ. ແຕ່ບັງເອີນມື້ນີ້ແບບອອກໄວ ກໍເລີຍຖາມນ້ອງ ບອກນ້ອງລາວວ່າ ໂອ້ຍ ມື້ນີ້ພວກເຮົາອອກໄວເນາະ ວ່າຮອດທ່າແຂກໄວ, ເຈົ້າກໍໄດ້ຕີກັບໄວ ເພາະວ່າປົກກະຕິຕອນລາວມາຮັບຫັ້ນນະ ລາວກໍຈະມາຄ້າງຄືນເນາະ, ລາວຈະອອກມາມື້ໜຶ່ງ ແລ້ວລາວມາຄ້າງຄືນຢູ່ທ່າແຂກ, ຕື່ນເຊົ້າມາລາວກໍມາຮັບແຕ່ເຊົ້າ ແລ້ວກໍຂຶ້ນໄປວຽງຈັນ. ແຕ່ຂາກັບນີ້ເນາະ ຂາກັບນີ້ ຄັນແບບມື້ນີ້ນີ້ເຮົາອອກໄວເນາະ, ອອກຕັ້ງແຕ່ 8 ໂມງເຄິ່ງ 2 ໂມງເຄິ່ງກໍຮອດທ່າແຂກ, ກໍເລີຍລົມກັບນ້ອງວ່າ ໂອ້ ມື້ນີ້ດີເນາະ ເຮົາອອກແຕ່ເຊົ້າ ເຈົ້າມາຮອດທ່າແຂກ ກະບໍ່ ເວລາເຈົ້າຕີກັບ ວ່າເຈົ້າຕີກັບຂຶ້ນເມືອວຽງຈັນ ເຈົ້າກະບໍ່ມືດຫັ້ນນະ. ລາວລະວ່າ ໂອ້ຍ ຂາກັບນີ້ລາວກັບທາງ ທາງໄທ ແບບລາວຂ້າມຂົວມິດຕະພາບໄປນະຄອນພະນົມ ລາວກະຂັບລົດເມືອທາງໄທ ເພາະວ່າຫົນທາງມັນດີ ແລ້ວລາວໃຊ້ເວລາແຕ່ 4 ຊົ່ວໂມງເຄິ່ງ. ຄັນຂັບຝັ່ງທາງລາວນີ້ນະ ກໍຈະໃຊ້ເວລາ 6 ຊົ່ວໂມງ. ເຮົາກໍເລີຍບອກນ້ອງວ່າ ໂອ້ ເທື່ອໜ້າ ຄັນແມ່ນມັນໃຊ້ເວລາບໍ່ດົນ ແລ້ວເຈົ້າທ່ຽວຢູ່ທາງໄທຫັ້ນນະ ໄດ້ສະດວກ ເທື່ອໜ້າເຮົາກະທ່ຽວທາງໄທກໍໄດ້. ເຮົາກໍບໍ່ໄດ້ບອກນ້ອງລາວເນາະວ່າເຮົາໃຊ້ວີຊາປີໜຶ່ງຫັ້ນນະ ຊຶ່ງເຮົາທ່ຽວເຂົ້າທ່ຽວອອກປະເທດລາວໄດ້ແບບບໍ່ມີກຳນົດຢູ່ແລ້ວ. ນ້ອງລາວເລີຍວ່າ ໂອ້ ກໍດຽວວ່າພວກເອື້ອຍໃຊ້ວີຊາແບບວ່າ 3 ເດືອນຫັ້ນນະ. ຄັນໃຊ້ວີຊາແບບນັ້ນນະ ເວລາເຮົາອອກຈາກປະເທດລາວ ທຸກເທື່ອທີ່ເຮົາກັບເຂົ້າມາຫາ ເຮົາຕ້ອງໄດ້ເຮັດວີຊາໃໝ່ ເຮົາຕ້ອງໄດ້ເສຍຄ່າວີຊາໃໝ່ເນາະ ເທື່ອລະ 40 ດອນລາ. ແຕ່ວ່າເຮົາໃຊ້ວີຊາ 12 ເດືອນນີ້ ຂໍ້ດີກໍຄືເຮົາເຂົ້າອອກປະເທດລາວໄດ້ແບບບໍ່ມີກຳນົດ ແລະ ເຮົາບໍ່ຕ້ອງມາເສຍເງິນອີກ. ເຮົາເສຍເງິນເທື່ອດຽວແລ້ວກໍແລ້ວ. ເຮົາກໍບໍ່ເຄີຍເວົ້າໃຫ້ນ້ອງລາວຟັງ ບໍ່ເຄີຍລົມກັບລາວເລື່ອງນີ້ຈັກເທື່ອເນາະ. ລາວກໍເລີຍວ່າ ໂອ້ ເທື່ອໜ້າເຮົາລອງໄປທາງປະເທດໄທເນາະ ວ່າຊັ້ນ. ໂອ້ຍ ມາເບິ່ງແມ ເບິ່ງແມ ຕອນນີ້ຫັ້ນກຳລັງກາຍທາງຂົວປາກກະດິງ ງາມ ກໍເລີຍອົດບໍ່ໄດ້ ແບບຖືກບາງໝ່ອງບາງຊ່ວງທີ່ມັນແບບທຳມະຊາດມັນງາມຈັ່ງຊີ້ຫັ້ນນະ ເຮົາກໍອົດບໍ່ໄດ້ ຢາກເອົາມາຝາກພີ່ຝາກນ້ອງເນາະ ຜູ້ທີ່ຈາກປະເທດລາວໄປຫຼາຍປີຫັ້ນນະ 10 20 ປີ 30 ປີ ບໍ່ມີໂອກາດໄດ້ກັບມາທ່ຽວປະເທດລາວຫັ້ນນະ ກະຢາກໃຫ້ໄດ້ເຫັນຫັ້ນນະວ່າ ທຳມະຊາດປະເທດລາວເຮົານະ ເປັນຕາສະອອນອີ່ຫຼີໃດ໋ ສຳລັບຄົນມັກໃດ໋ອັນນີ້. ຜູ້ບໍ່ມັກກໍຈະມີແຕ່ເລື່ອງຕິເນາະ ຄັນຜູ້ມັກກໍອີ່ຫຍັງກໍດີເບິດ. ຄືເຮົາ ຜູ້ເຮົາມັກນີ້ນະ ອີ່ຫຍັງກໍດີເບິດ ອັນແນວບໍ່ດີກໍມີ ແຕ່ມັນກໍສູ້ແນວດີບໍ່ໄດ້. ໃກ້ຊິຮອດຫີນບູນແລ້ວພັດເບິ່ງທ້ອງຟ້າແລ້ວພັດເປັນສີມືດໆ. ມາຮອດຫີນບູນຫັ້ນນະ ມີຝົນຕົກ ມີຝົນຕົກໜ້ອຍໜຶ່ງ ແຕ່ກາຍຫີນບູນມາແລ້ວກະເບິດ. ມື້ວານນີ້ກໍຄືພາກັນອອກໄປຊື້ລົດຖີບເນາະ ຊື້ລົດຖີບ ທາງຮ້ານເພິ່ນລະວ່າ ບອກໃຫ້ທາງຮ້ານສົ່ງລົດຖີບມາໃຫ້ ທາງຂົນສົ່ງຫັ້ນນະ ສົ່ງທາງອະນຸສິດ ເພິ່ນກະແພັກໃຫ້ຢ່າງດີ ແລ້ວເພິ່ນກະໄປສົ່ງໃນມື້ນັ້ນເລີຍ ມື້ທີ່ເຮົາຊື້ຫັ້ນເລີຍ. ແລ້ວກະຕື່ນເຊົ້າມາ ຕື່ນມາມື້ຕໍ່ມາຫັ້ນນະເນາະ ເຮົາກະກັບທ່າແຂກ ກະຄືມື້ນີ້ແຫຼະ ກັບທ່າແຂກ ແລ້ວກະຮອດທ່າແຂກ ແລ້ວກະເຊັກເບິ່ງໃນໂທລະສັບຫັ້ນນະ ວ່າລົດຖີບຮອດແລ້ວບໍ່ ເພາະວ່າເຮົາມີແອັບຂອງບໍລິສັດຂົນສົ່ງເນາະ ເຮົາກໍເລີຍແທຣັກໄດ້ຫັ້ນນະ ແທຣັກຂອງເຮົາໄດ້ຫັ້ນນະ ວ່າມັນຮອດໃສຮອດໃສແລ້ວ ຈັ່ງຊີ້ຫັ້ນນະ. We should have brought the You don't wanna open it here? Yeah, it's too hot. No, it's not. I'll open it for you while you pay for it. ຊື້ມື້ວານນີ້ ຕອນແລງເຂົາເອົາມາສົ່ງໃຫ້ເນາະ ມາພ້ອມ ຮອດພ້ອມກັນກັບຄົນເລີຍ. ອັນເດ ເອື້ອຍຕູ້ແບບນີ້ເດີ ເຂົາກໍແພັກໃຫ້ຢ່າງດີ ແລະ ເຂົາກໍເອົາກ່ອງເຈ້ຍອີ່ຫຍັງຫໍ່ໃຫ້ຢ່າງດີ. ຄັນແມ່ນແບບບັດເຈົ້າສົ່ງອັນລົດຈັກໄຟຟ້າ ລົດຖີບໄຟຟ້າເຈົ້າມາຫັ້ນນະ ຄືຊິແບບນີ້ແຫຼະ. I brought it with me. ໂອ້ ມາເອົາລົດຖີບເດີ. You show them the receipt that I Yeah, but they're confused. 91126399. Where? That's dress pay. That's not one pay. 496916. Okay. See, she said no. Huh? She said don't pay it. No, she said don't. 150. What? I already showed it to her. She said no. ອັນນັ້ນເປັນຄ່າຫຍັງ? ແລ້ວລາວສະແກນນີ້ລາວຈ່າຍ. I showed her the receipt already. What's confusing? See you at home. ເດ້ ມາເອົາແລ້ວກະຖີບເມືອເລີຍ ບໍ່ຕ້ອງຫ່ວງດອກວ່າເຂົາຊິແພັກໃຫ້ບໍ່ດີ. ນັ່ງແກະກ່ອງນີ້ກະເສຍເວລາໄປບັກດົນໆ. ສະບາຍດີ ຕອນນີ້ກະຮອດເຮືອນເປັນທີ່ລຽບຮ້ອຍ. ອອກຈາກໂຮເທວ 8 ໂມງເຄິ່ງ. ແບບມື້ຄືນນີ້ເນາະ ຕ້ອງຂໍໂທດອ້າຍຈ້ອຍອີ່ຫຼີເດີ. ແບບມື້ຄືນນີ້ມີອ້າຍເນາະ ມີອ້າຍມາຈາກອາເມລິກາ ເພິ່ນຢູ່ອາເມລິກາ ຄວາມຈິງເພິ່ນຢູ່ອາເມລິກາເນາະ ແຕ່ວ່າເພິ່ນຫາກັບມາລາວ ແລ້ວມາຊື້ດິນ ແລ້ວມາປຸກເຮືອນຢູ່ວຽງຈັນ ແຕ່ວ່າຢູ່ແຖວນອກໆເນາະ ຢູ່ແຖວທ່າເດື່ອ ບ້ານຫ້ອມ ຫຼືອີ່ຫຍັງນີ້ແຫຼະ ຄິດວ່າ. ແລ້ວບັດນີ້ ອັນຄູ່ເທື່ອທີ່ມາຫັ້ນນະ ອ້າຍລາວເຫັນເຮົາຂຶ້ນໄປວຽງ ລາວກໍວ່າ ເອີ ມາຫຼິ້ນນຳອ້າຍແດ່ ມາຫຼິ້ນນຳອ້າຍແດ່ເນາະ. ເຮົາກໍວ່າ ໂອເຄ ໂອເຄ ອ້າຍຊິໄປຫຼິ້ນນຳເດີ. ແລ້ວຕອນທີ່ຢູ່ຫຼວງພະບາງເນາະ ອ້າຍລາວກໍວ່າ ເອີ ອັນມື້ໃດລົງມາວຽງ ອ້າຍຊິໄປຮັບ like you know ລາວກໍວ່າ when you're in Vientiane, let me know. I'll go pick up, I'm gonna go pick up you and your husband, then you can come to my place and check out the house. ແບບເຮືອນທີ່ລາວກຳລັງສ້າງຫັ້ນນະ. ແລ້ວມື້ວານນີ້ກະເມັດເຊັດກັບລາວເນາະ back and forth ແບບລົມກັນທາງຂໍ້ຄວາມຫັ້ນນະ ສົ່ງກັບໄປກັບມາ. ອ້າຍລາວວ່າ okay, I can go pick you up, I can go pick you and your husband up, bring you over to my house and then bring us back. But then ຕອນທີ່ລົມກັນນະ ສາມີເພິ່ນພັດ about to go take a nap. It was like around his nap time, he's going to take a nap, and it's kind of like nap is like important to him. It's like his power nap, you know, 'cause ລາວເຮັດວຽກໃຊ້ຄວາມຄິດຫຼາຍຫັ້ນນະ so he like to nap throughout the day, like he called it power nap, you know, like half an hour or 1 hour does help, like he's gotta have his power nap during the day. ກໍເລີຍບອກອ້າຍລາວວ່າ oh, my husband's about to take a nap. I wanted to like try the green bus. ຢູ່ວຽງຫັ້ນນະ ເຂົາຈະມີ green bus ເນາະ ລົດບັສ ລົດເມສີຂຽວຫັ້ນນະ ທີ່ແບບເຂົາໄປຕາມບ້ານຕ່າງໆຫັ້ນນະ ແລະ like I wanna try the green bus, so I told him ເອີ ບໍ່ຕ້ອງມາຮັບກໍໄດ້ I wanna try the green bus. I'm gonna go to bus station at ຢູ່ morning market ເນາະ ໄປຂຶ້ນລົດເມຢູ່ຫັ້ນ. And then I was thinking, then I'll call him, you know, where they drop me off, like ກະຊິບອກເຂົາວ່າ ຈອດໃຫ້ແດ່ເດີ ຢູ່ບ້ານ ຮອດບ້ານນີ້ ບ້ານນີ້ລະຈອດໃຫ້ແດ່ ລົງໄປແລ້ວກະຊິໂທໃຫ້ອ້າຍລາວອອກມາຮັບຢູ່ຫົນທາງຫັ້ນນະ. ລົມກັນໄປລົມກັນມາ I fell asleep. ລົມກັນໄປລົມກັນມາ ນອນ I fell asleep. ມາຕື່ນອີກເທື່ອໜຶ່ງກໍແບບມືດແລ້ວ I'm like, oh my god ມືດແລ້ວ ຢາກສັ່ງອາຫານກໍບໍ່ທັນ ກໍເລີຍສະຫຼຸບແລ້ວ ມື້ວານນີ້ເນາະ ຢູ່ວຽງຈັນຫັ້ນນະ ສະຫຼຸບແລ້ວກໍຄືບໍ່ໄດ້ເຮັດຫຍັງ ຕອນເຊົ້າກໍຄືເຫັນຫັ້ນເນາະ ໄປຊື້ລົດຖີບ ໄປຊື້ລົດຖີບ ຊຶ່ງກໍສະດວກສະບາຍຫຼາຍເນາະ ຊື້ລົດຖີບແລ້ວເຂົາກໍແພັກສົ່ງມາໃຫ້ຢູ່ທ່າແຂກ ຊຶ່ງຄ່າສົ່ງ 150,000 ຈາກວຽງຈັນມາທ່າແຂກ ເຂົາແພັກໃຫ້ຢ່າງດີ ຄືທີ່ຖ່າຍທຳໃຫ້ເບິ່ງເມື່ອກີ້ນີ້ແຫຼະເນາະ. ເອົ້າ ເຫື່ອ ຫຼືວ່ານ້ຳຍ້ອຍ ມີນ້ຳຍ້ອຍຫວາ? Uh-oh. What the? ອັນເຂົາກໍແພັກໃຫ້ຢ່າງດີເນາະ ແບບແໜ້ນໜາເລີຍ. ກໍເລີຍແບບທີ່ຖ່າຍທຳນະ ຖ່າຍຢາກໃຫ້ເອື້ອຍຕູ້ເບິ່ງແດ່ເນາະ ເພາະວ່າລາວຊື້ລົດໄຟຟ້າຢູ່ຫຼວງພະບາງ ຊື້ແບບຂັບໄປຫັ້ນມານີ້ຫັ້ນແຫຼະ ແລ້ວທີນີ້ລາວຊິມາຫຼິ້ນຢູ່ທ່າແຂກນຳ ກໍເລີຍແນະນຳລາວວ່າ ເພາະວ່າແຕ່ກີ້ລາວຄິດວ່າລາວຊິຂາຍເນາະ ລາວຂາຍລາວກໍໄດ້ຄືນເຄິ່ງໜຶ່ງ ແບບລາວຊື້ 6 ລ້ານ ຄັນແມ່ນລາວໄປຂາຍລາວກໍຊິໄດ້ປະມານ 3 ລ້ານ. ກໍເລີຍແນະນຳລາວວ່າ ເອື້ອຍບໍ່ຕ້ອງຂາຍດອກ ສົ່ງມາທາງຂົນສົ່ງກໍໄດ້ ໃຫ້ເຂົາແພັກໃຫ້ຢ່າງດີດອກ ມັນບໍ່ຫັກບໍ່ເພດອກ ເຂົາແພັກໃຫ້ ເຂົາຍົກຂຶ້ນລົດ ແລ້ວເຂົາກໍແບບ ບໍ່ແມ່ນເຂົາຊິລາກຊິດຶງມັນຫັ້ນນະ ກໍຄືເຂົາຍົກຂຶ້ນລົດເລີຍເນາະ ເພາະວ່າລົດໄຟຟ້າມັນຄັນນ້ອຍໆ ມັນບໍ່ໜັກຫັ້ນນະ ຂະໜາດວ່າເປັນລົດຈັກລົດອີ່ຫຍັງນີ້ ເຂົາກໍຍັງສົ່ງຂົນສົ່ງມາໄດ້ຫັ້ນນະ. ກໍເລີຍແນະນຳເອື້ອຍວ່າ ອັນ ເອື້ອຍບໍ່ຕ້ອງເປັນຫ່ວງດອກ ສົ່ງມາເລີຍ ເພາະວ່າຄັນແມ່ນເອື້ອຍບໍ່ສົ່ງມາເນາະ ລາວກໍໄດ້ຊື້ຄັນໃໝ່ ແບບລາວກໍຕ້ອງໃຊ້ຂີ່ຕາມເມືອງອີ່ຫຍັງຫັ້ນນະ. ອັນ ກໍເລີຍຖ່າຍໃຫ້ລາວເບິ່ງວ່າ ຄັນແມ່ນເອື້ອຍສົ່ງລົດໄຟຟ້າມາຫັ້ນນະ ເຂົາກໍແພັກໃຫ້ແບບຊີ້ແຫຼະ ເພາະສະນັ້ນແບບບໍ່ຕ້ອງກັງວົນຫັ້ນນະ. ແລະ ກໍສະຫຼຸບແລ້ວກໍຄືຂໍໂທດອ້າຍຈ້ອຍທີ່ I didn't make it to your place 'cause I fell asleep. ກໍຫວັງວ່າຕ້ອງມີໂອກາດແນ່ນອນ ຕ້ອງມີໂອກາດໄປຢ້ຽມຢາມອ້າຍແນ່ນອນ ບໍ່ຊ້າກໍໄວເນາະ ມື້ໃດມື້ໜຶ່ງ. ກະຫວັງວ່າອ້າຍຊິບໍ່ຄຽດໃຫ້ນ້ອງຫັ້ນນະ. ຢ່າສູ່ຟ້າວຄຽດໃຫ້ກັນເດີ ຂໍໂທດ. ຄັນແມ່ນມັນແບບ ມັນຕ້ອງມີມື້ໃດມື້ໜຶ່ງແຫຼະ ທີ່ຕ້ອງໄປໃຫ້ຮອດ ໂອເຄ. ສຸດທ້າຍນີ້ກໍຂອບໃຈທຸກຄົນເນາະ ທີ່ຕິດຕາມກັນມາໂດຍຕະຫຼອດ ແລ້ວກໍໃຫ້ຄວາມສົນໃຈ. ແລ້ວກໍມີອີກເລື່ອງໜຶ່ງທີ່ຈະເວົ້າສູ່ຟັງ ກໍຄືບັງເອີນມື້ທີ່ເຮົາເຊັກອິນຢູ່ອາມາຣີຫັ້ນເນາະ ຍ່າງກາຍ security ພະນັກງານຮັກສາຄວາມປອດໄພຫັ້ນນະ security ຢູ່ໂຮງແຮມຫັ້ນນະ and ເຮົາກໍໄດ້ຍິນລາວທັກເນາະ ລາວວ່າ "How's you guys doing?" ເຮົາກໍແບບມັນບໍ່ຄຸ້ນຫູຫັ້ນນະ ເພາະວ່າເຮົາຮູ້ວ່າຄັນແມ່ນເປັນຄົນລາວ ຄົນລາວຈະບໍ່ມີສຳນຽງຈັ່ງຊີ້ຫັ້ນນະ ແລະ and then we turn around to say hi and he says ສະບາຍດີ and we walk away and then I told my husband, I'm like, "I think he's one of the deportees." ລາວຕ້ອງເປັນຄົນລາວທີ່ຖືກສົ່ງມາຈາກອາເມລິກາແນ່ນອນເນາະ ເພາະວ່າເຮົາຟັງເຮົາກະລຶ້ງຫູຫັ້ນນະ. So we went, we order Food Panda. When we went back to get the food, I approached him and I said, "Hey, are you one of the deportees?" He said, "Yeah." Like, ເຈົ້າມາຮອດປະເທດລາວແຕ່ມື້ໃດ? He's like, "5 months ago." And it happened that that night was his first night at work. So I was really interested in, like, sit down and ask him a few questions, but it didn't work out because I don't think he feel comfortable to share his life. And plus, it could be because of his job also. ໜ້າຈະກ່ຽວກັບໜ້າທີ່ວຽກງານລາວແດ່ເນາະ ແບບໜ້າທີ່ວຽກງານລາວກ່ຽວກັບແບບລາວເປັນພະນັກງານປ້ອງກັນຄວາມປອດໄພຫັ້ນນະ ກະລາວອາດຈະບໍ່ຢາກໃຫ້ຮູ້ປະຫວັດ ຫຼືວ່າຄວາມເປັນມາຂອງລາວຫັ້ນນະ ມັນອາດຈະກະທົບກະເທືອນກັບອາຊີບຂອງລາວ ຊຶ່ງເຮົາກໍເຂົ້າໃຈ. So, good luck to him. I'm glad that ລາວມີ he have a job and, you know, starting life in Laos and ກໍຖາມລາວວ່າລາວມີຄວາມຮູ້ສຶກຈັ່ງໃດເນາະ ລາວກໍວ່າລາວກຳລັງປັບໂຕ ລາວກຳລັງປັບໂຕໃຫ້ເຂົ້າກັບ you know ປັບໂຕໃຫ້ເຂົ້າກັບສະຖານະການຫັ້ນນະ ກັບຄວາມເປັນຢູ່ ກັບວຽກງານ ກັບທຸກຢ່າງ ແລ້ວກໍຄືມາເລີ່ມຕົ້ນຊີວິດໃໝ່ເນາະ ລາວກໍຕ້ອງປັບໂຕໃຫ້ເຂົ້າກັບໝູ່ເພື່ອນ ປັບໂຕໃຫ້ເຂົ້າກັບສະຖານທີ່ ບ່ອນພັກເຊົາ ອີ່ຫຍັງທຸກຢ່າງແຫຼະເນາະ. But he seem okay, so maybe a lot of people that got sent back to Laos, you know, they start working, have a job, make money, start a life, you know. ກະດີໃຈທີ່ເຫັນຄົນລາວທີ່ຖືກສົ່ງກັບມາປະເທດລາວ ມີວຽກມີງານເຮັດ. ກະ that's about it. I kind of bum out that he did not want to do the interview, but that's, you know, that's his choice, that's his right. So I'm happy for him no matter what. Seem like he's gonna be okay. ເປັນເທົ່າທີ່ເຮົາເຂົ້າໄປເບິ່ງໃນ ເຂົາເປີດຮັບສະໝັກຫັ້ນເນາະ ພະນັກງານຮັກສາຄວາມປອດໄພຢູ່ບໍລິສັດນີ້ ເງິນເດືອນກໍເລີ່ມຕົ້ນຢູ່ທີ່ 4 ລ້ານ 5 like 200, over $200, 200 to $300, which is not bad ຢູ່ປະເທດລາວເນາະ. Based on ຄ່າເຊົ່າກໍປະມານເດືອນລະບໍ່ຫຼາຍຫັ້ນນະ ຄ່າເຊົ່າກໍເດືອນລະບໍ່ຫຼາຍວ່າຊັ້ນຊະໄປ ຄ່າຢູ່ຄ່າກິນກໍຖືວ່າ not bad ເນາະ. ແລ້ວກໍໃນໝ່ອງເຂົາເປີດຮັບສະໝັກງານຫັ້ນນະ ຢູ່ໃນນັ້ນກໍເງິນເດືອນ 4 ລ້ານປາຍ ແລ້ວກໍມີໝ່ອງພັກເຊົາໃຫ້ຟຣີ ແລ້ວກໍຮັບສົ່ງໝ່ອງເຮັດວຽກຟຣີ ແລ້ວກໍມີອາຫານລ້ຽງສາມມື້. ຂອບໃຈທຸກຄົນທີ່ຕິດຕາມ ແລ້ວກໍເປັນກຳລັງໃຈມາໃຫ້ໂດຍຕະຫຼອດ. ເອົາໄວ້ພໍ້ກັນໃໝ່ຄລິບໜ້າ. ສະບາຍດີ.